ມື້ນີ້ມາມອງເອລິນ ເອລິນກໍຈະພາທຸກຄົນມາເຮັດເນື້ອຜັດຊອດໂຄກູຈັງ ກິນຄູ່ກັນກັບຜັກສະຫຼັດແກ້ວແບບຊີ້ເນາະ ກອບໆ ທຸກຄົນ ແຊບໆ ເດີ. ເຮົາກໍໄປລົງມືເຮັດພ້ອມໆ ກັນເລີຍ. ຂັ້ນຕອນທຳອິດ ຕັ້ງໝໍ້ກະທະ ແລ້ວກໍຈະໃສ່ນ້ຳມັນລົງໄປ ຕາມດ້ວຍກະທຽມ ແລ້ວກໍຫອມຂາວ ຜັດຫອມຂາວ ແລ້ວກະທຽມໃຫ້ມັນມີກິ່ນຫອມກ່ອນເນາະ ແລ້ວກໍຈະໃສ່ເນື້ອງົວຊອຍບາງໆ ຊີ້ລົງໄປຜັດໃສ່ນຳກັນ. ຜັດໄປໄດ້ຈັກໜ້ອຍແລ້ວ ເຮົາກໍຈະເອົາຊອດໂຄກູຈັງນີ້ລົງມາໃສ່ເລີຍເນາະ. ມາມອງເອລິນ ເອລິນກໍຈະຊື້ຊອດໂຄກູຈັງນີ້ຢູ່ລີເດິນນະທຸກຄົນເນາະ ກໍຈະເປັນໂສມໜ້າຕາແບບນີ້ເດີ. ແລ້ວເຮົາກໍຈະໃສ່ພິກໄທເພີ່ມຄວາມຫອມ ຕາມດ້ວຍໝາກເຜັດຜົງປາປິກາເນາະ ຫຼືວ່າຜູ້ໃດຈະປຸງລົດຊາດເພີ່ມເຕີມແບບໃດໄດ້ຕາມໃຈມັກເລີຍເນາະທຸກຄົນ. ແຕ່ສຳລັບມາມອງເອລິນ ເອລິນນີ້ໃສ່ແຕ່ຊອດໂຄກູຈັງກໍແຊບແລ້ວເນາະ ເພາະວ່າຊອດໂຄກູຈັງນີ້ມັນກໍມີລົດຊາດຈັດຈ້ານເຂັ້ມຂຸ້ນແລ້ວເນາະທຸກຄົນ. ແລ້ວກໍຕາມດ້ວຍເຫັດຊອມປິຍົງ ແລະ ຜັກບົ່ວໃບຊອຍລົງໄປຜັດໃຫ້ທຸກຢ່າງສຸກດີເລີຍເນາະ ແບບຊີ້ກໍໄດ້ແລ້ວເນາະ. ແລ້ວເຮົາກໍຈະມາຕັກໃສ່ຖ້ວຍພ້ອມເສີບກັນເລີຍເນາະທຸກຄົນ. ຜັດເນື້ອໃສ່ຊອດໂຄກູຈັງເນາະ ໜ້າແຊບຄັກທຸກຄົນ. ແລ້ວເຮົາກໍຈິໂລຍໜ້າດ້ວຍງາຂົ້ວເນາະ ແລ້ວກໍຕົກແຕ່ງໜ້າດ້ວຍຜັກບົ່ວໃບຊອຍ ແລ້ວກໍເສີບພ້ອມຜັກສະຫຼັດແກ້ວແບບຊີ້ເນາະທຸກຄົນ. ກິນຄູ່ກັນກັບຜັກສະຫຼັດແກ້ວແບບຊີ້ຈະແມ່ນເຂົ້າກັນດີຄັກເນາະ ສະໄຕເກົາຫຼີເກົາໃຈເລີຍເນາະທຸກຄົນເນາະ. ມາມອງເອລິນ ເອລິນເຮັດແລ້ວກິນແລ້ວແຊບເນາະ ກໍເລີຍມາບອກຕໍ່ເນາະ. ຖ້າຜູ້ໃດໄດ້ເຫັນຄລິບມາມອງເອລິນ ເອລິນແລ້ວ ກໍຢ່າລືມພາກັນກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈກັນເດີທຸກຄົນ. ໄປລະ ບາຍບາຍ.